າຍດີຈ້າ ປ້າລຸງເບິດສູ່ຜູ້ສູ່ຄົນ. ປ້າ ມັນຈິຫຼໍ່ເຮົາ. ມື້ນີ້ແມ່ນ້ອຍເພິ່ນໄປຫາໜໍ່ໄມ້ຈ້າ. ມັນຈິຫຼໍ່ຄັນແຫຼະ. ມັນຈິຫຼໍ່ຄັນບໍ່ນີ້? ເອົາ ກະຈີດໆຢູ່. ອັນນີ້ ໄດ້ຍິນບໍ່ສຽງມັນ? ແມ່ນ້ອຍໄປຫາໜໍ່ໄມ້ກັບນ້ອງທອງເດີພີ່ນ້ອງ ໄດ້ຈິຫຼໍ່ມາພ້ອມ. ຂຸດມັນຈິຫຼໍ່ພ້ອມພີ່ນ້ອງ. ດຽວເຮົາຊິເຮັດແກງໜໍ່ໄມ້ສູ່ກັນກິນເພນບາດນີ້. ແມ່ນ. ເພນໆກັນເດີ. ສູ່ກັນກິນເພນເດີຈ້າພີ່ນ້ອງ. ແມ່ນ້ອຍແກະໜໍ່ໄມ້ ໄດ້ພໍແກງແລ້ວກະ ແມ່ນ ເຜື່ອຕົ້ມເນາະແມ່ເນາະ ເຜື່ອຕົ້ມກະຕອນເພນພໍດີແລ້ວ ພໍດີອັນນັ້ນເນາະ. ແມ່ນ ເຜື່ອຕົ້ມ ພໍດີກິນເພນພີ່ນ້ອງເອີຍ. ຜັກຂະແຍງກະມີຮຽບຮ້ອຍ ຢານາງເຮົາກະມີຮຽບຮ້ອຍພີ່ນ້ອງ. ແມ່ນ. ແກງສົດຮ້ອນໆ ໜໍ່ໄມ້ເຮົາ ໃໝ່ລວຍໆ ລວຍໆນີ້ ອ່ອນ. ອ່ອນຄັກ. ນ້ອງນັດເບິ່ງ ຫົວໄຂ່ຫຼາຍໆໃດ ບໍ່? ເອີ ຕື້ນໆ ນີ້ເຫັດກະມີນີ້ ໄດ້ເຫັດນຳ ເໝືອດກັນພີ່ນ້ອງ ມັນຈັ່ງແຊບ. ເຮົາແກງເໝືອດກັນແຫຼະ ມັນແຊບ ມີແຕ່ແມງມັນຍາມນີ້ນະ. ກະໜໍ່ໄມ້ເດີຈ້າ ເຮົາຊິຕົ້ມມ້ຽນກ່ອນ ແລ້ວກະຊິອັນນີ້ ກະໄດ້ພໍແກງເນາະ. ຈິຫຼໍ່ເຮົາຊິເໝືອດໃສ່ກັນ ແລ້ວກະຢານາງ ເຮົາຊິຕົ້ມໜໍ່ໄມ້ມ້ຽນຖ້າ ພໍດີສຸກກະເພນເລີຍພີ່ນ້ອງເອີຍ. ອັນນີ້ກະພໍ່ອຶ່ງ ບ່າວອຶ່ງເພິ່ນມາຫຼິ້ນນຳພີ່ນ້ອງ. ສະບາຍດີພີ່ນ້ອງ. ບໍ່ເຄີຍມາຈັກເທື່ອ ສວຍໂອກາດແດ່ກ່ອນວ່າໜ້ອຍໜຶ່ງພີ່ນ້ອງເອີຍເນາະ. ຊິມາອັນຕິດຊາເລັ້ງບໍ່? ແມ່ນ ແຕ່ວ່າມື້ນີ້ວັນທິດເຂົາປິດຮ້ານ. ອໍ ເຂົາປິດຮ້ານເບິດ. ສາມຮ້ານບໍ່ໄປເດີ. ເຂົາປິດເບິດ ຮ້ານໃດກະ ຖືກມື້ວັນທິດ ຖືກມື້ວັນທິດເນາະ ເຂົາກໍເລີຍວ່າເຂົາປິດແລ້ວ. ມື້ວັນເລີຍ Happy birthday ເພິ່ນນຳຫຼັງ ແຕ່ວ່າ ເພາະວ່າລົດລາງກະຍາກ. ແມ່ນໆໆ ເຂົ້າໃຈຢູ່ວ່າ ມາໄດ້ຢູ່ ມາໄດ້ດອກ ແມ່ນເຮັດ ໂອເຄຢູ່ດອກ. ລູກເພິ່ນກະຫຼາຍຄືບ່າວລີເລີຍເນາະ. ສີ່ຄົນ ໝົດນີ້ໄດ້ຂີ່ນຳກັນເລີຍໄດ້ບໍ່? ບໍ່ ສະແດງບໍ່ໄດ້ເດ້ຄ່ະ. ກະເລີຍອັດສາມອັດສີ່ ອັດຫ້າ ຫົກຄົນເນາະ ຫົກຄົນເລີຍພີ່ນ້ອງເອີຍ. ກະຄິດວ່າຕອນມາກະນັ່ງໂດຍສານມາໄດ໋ ມາ ຕອນໄປ ນະ ເມືອກະໝັ້ນໃຈວ່າຊິໄປຕິດສະເລັ້ງ ແລ້ວກະຊິແວ່ນຳທາງ ຜູ້ນີ້ກັບຜູ້ນີ້ກັນໄປນຳ ໃຫ້ໂດຍສານກັນເມືອກ່ອນບັດນີ້. ເມືອແນວໃດເດ້ບັດນີ້ເນາະ? ກະຊິອັດເມືອເລີຍຫ້າຄົນ ຫົກຄົນບໍ່ໄດ້ ແມ່ນບໍ່? ສອງ ສີ່ ຫົກ ຫົກ ຫົກຄົນ ຢູ່ທາງໜ້າ ອ້າຍແຈັກກະຢູ່ທາງຫຼັງ. ອັດເມືອຫົກຄົນພີ່ນ້ອງເອີຍ. ມາມື້ອື່ນແຫຼະ ເຂົາເປີດເບິດ ເພາະວ່າວັນຈັນ. ເຂົາເປີດຢູ່ ເພາະວ່າເຂົາວ່າ ເອົ້າ ແມ່ນແຫຼະເນາະ ລຸງວັນ ເຂົາເປັນງານ ເພາະວ່າໂຮງຈັກໂຮງງານສ່ວນຫຼາຍເຂົາກໍຊິຢຸດວັນທິດ ເຂົາຢຸດວັນທິດ ຢຸດວັນນັ້ນເນາະ ເຮັດງານເນາະ ມັນຕ້ອງມີວັນຢຸດ. ແມ່ນຢູ່ເມືອງນອກວັນເສົາ ເຂົາວັນທິດ ເຮົາຮັບກັນໄດ້ ຖ້າວັນສຸກເຂົາວັນເສົາເຮົາ. ອັນນີ້ອັດກັນເມືອ ເມືອໄດ້ບໍ່? ຂີ່ຫຼັງກັນເມືອແລ້ວເພິ່ນເນາະ ເນາະ. ແມ່ນ້ອຍກະເອົາເຄ້ກເອົາຂະໜົມໃຫ້ກິນແຫຼະເດັກໆ. ໃຜຊິຢູ່ ຂະໜົມຫຼາຍເດ້ໃນຮ້ານພໍ່ວັນ ໃຜຊິຢູ່ ມີຂະໜົມ. ແມ່ນ້ອຍກະເອົາອັນນັ້ນໃຫ້ກິນ ແມ່ພີ່ນ້ອງເອີຍເນາະ ເອົາເຄ້ກ ລອຍວ່າຊິຢູ່ ຢູ່ນຳເອື້ອຍບໍ່ ຢູ່ນຳເອື້ອຍ ເຄ້ກກັບຂະໜົມ. ຮະ ຢູ່ບໍ່ ຢູ່ ຢູ່ບໍ່ລູກ? ຊື້ຫຍັງອັນຜູ້ນ້ອຍນະ? ຂະໜົມແລ້ວກະເມືອແລ້ວບັດນີ້. ລາວມາຮອດ ໜໍ່ໄມ້ກະອັນນ່າ ເຮົາກະຖອກນ້ຳອອກຮຽບຮ້ອຍເດີຈ້າ ໃສ່ຢານາງຮຽບຮ້ອຍ. ແມ່ເຖົ້າເພິ່ນມາຂາຍໝາກກະບົກ. ເອົາສອງຖົງໄປເລີຍ ເອົາສອງຖົງໄປເລີຍ. ອີ່ຕົນລາວເນາະ ລາວອັນເກັບກະປ໋ອງ. ເບິ່ງດູຫາແມ່. ນີ້ເດ້ລູກເນາະ ຊິກິນ ເອົາມານັ່ງກິນຫຼິ້ນເນາະ. ແມ່ນ. ຖົງນີ້ຫຼາຍຢູ່ບໍ່ນີ້ບໍ່? ຖົງນີ້ຫຼາຍ. ເອົາ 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 ເອີ ເອົາ ລາວມາເກັບກະປ໋ອງ ເກັບກະປ໋ອງເລີຍ. ເກັບເອົາໄດ້ແຖວນັ້ນຫຼາຍຢູ່. ເກັບແລ້ວລະເອີຍ ຄັນບໍ່ລັກໝູ່ແລ້ວພໍນະ. ເກັບໂລດ ເຫຼືອອີກ 5,000 ມາເອົາອີກ. ແຊບເດ້ ຈະເອົາມາແຕ່ໃສຄືຫຼາຍແທ້ ໝາກກະບົກ? ໂອ້ຍ ນາງ ຂ້ອຍໄປຕາມ ຂ້ອຍເຮັດຕາມຂ້ອຍທຸກຂ້ອຍຍາກ ເຮັດໄປ ຂໍທານແຕ່ບໍ່ລັກໝູ່ແລ້ວພໍລູກເອີຍ. ແມ່ນຄວາມເນາະ. ເອົາ ນີ້ 10,000 ຊື້ຊ່ອຍເດີ. ໂດຍ ໂດຍ ໂດຍ. ເອົາ ໃຫ້ຢູ່ດີມີແຮງ. ເອົາ ສະບາຍດີແດ່ນະ. ສະບາຍດີເດີ ຢູ່ດີມີແຮງໝົດຄູ່ຄົນເດີ. ຜູ້ຂ້າຫັ້ນຫາກິນ ຂໍທານແຕ່ບໍ່ລັກໝູ່ ພໍ່ແມ່ເອີຍ. ເກັບນ້ອຍເກັບໃຫຍ່ຢ່າມັນ ຜູ້ຂ້າເກັບ. ສວຍອີ່ຫຼີ ຜູ້ຂ້າບໍ່ລັກໝູ່. ນ້ອງລຸງ ສາທຸ ນ້ອງລຸງເພິ່ນໄປຢືດຜົມມາພີ່ນ້ອງ. ປິ່ນໜ້າມາໃຫ້ FC ເບິ່ງດູນະ. ສະບາຍດີ FC ນະລູກຫຼ້າ. ອໍ ໄປຢືດຜົມ ຢືດກັນໂອເຄເນາະ. ຜົມຊື້ແຫຼະ ເປັນຕາແພງ ເພິ່ນຂາຍນີ້. ໃສ່ເບິ່ງດູຫາ ເຈົ້າໄປຢືດ ເຈົ້າບໍ່ຄິວບໍ່ລຸງ? ບໍ່ ມັນບໍ່ເຂົ້າ ຈະມາປ່ຽນ ມັນເຂົ້າໝົດທຸກອັນລູກ. ເອົານົມພ້ອມບໍ່ລູກ? ໄວ້ ສະບາຍດີພີ່ນ້ອງເອີຍ ນ້ອງລຸງ. ສະບາຍດີຈ້າ. ເຕົ້າງາມຂະໜາດ. ໄປຢືດຂອງເດັກນ້ອຍບໍ່ ຄືບໍ່ຄິວ? ອາລົມຫຍັງ? ນົມວີມໍ 6,000 ໄດ້ລູກ. ມາເພີ່ມອີກ 1,000 ກໍໄດ້ ເອົາມາໃຫ້ເຖົ້າອີກ 1,000 ເດີລູກເດີ. ເອົາ ເອົາໄປຊອຍ 5,000 ບໍ່? ໂອເຄ ຕົວຊອຍ ກ້ອງໃຫຍ່ກວ່າເນາະ ຄຸ້ມຄ່າ. ໂອ້ຍ ງາມເວີຍ ງາມເວີຍ. ແມ່ຢູ່ໃສລູກ? ແມ່ບອກວ່າຊິນອນເວັນແລ້ວ. ໂອ້ ແມ່ນອນເວັນ. ໂອເຄຊະ. ໄປຢືດແນວໃດຄືບໍ່ມີກິ່ນຜົມເນາະ? ນ້ອຍກໍເລີ່ມແກງແລ້ວຈ້າ ເພິ່ນກໍຊິໃສ່ປາແດກກ່ອນ ແລ້ວກໍບັກອຶເຮົາບໍ່ມີບໍ່ແມ່? ບໍ່ມີ ແລ້ວກໍໃສ່ຜົງໜອກຜົງນົວແລ້ວ. ນີ້ກໍເຄື່ອງແກງອີກເດີຈ້າ ກະປູກັບຫອຍ. ໝາກເຜັດລົງກັບເຂົ້າເບືອ ແລ້ວກໍຊິເອົາແມງຈີຫຼໍກັບເຫັດລົງເລີຍເດີຈ້າ. ຕາມດ້ວຍຫອຍກັບກະປູບາດນີ້. ແມ່ນ. ຕາມດ້ວຍຫອຍກັບອີ່ປູ ເອົາລົງເລີຍຈ້າ. ພີ່ນ້ອງເອີຍ ເປັນຕາແຊບ ມີກະປອກກະປູນຳ ແມງຈີຫຼໍ ຫອຍ ເຫັດອີກ. ດຽວກໍໃສ່ຜັກຂະແຍງກໍລຽບຮ້ອຍ ພ້ອມເສີບກັນ ເລີຍຈ້າ. ດີ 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 ເຊັດນ້ຳຕົວນັ້ນຖິ້ມ. ທັງແມງຈີຫຼໍ ທັງ ເຮົາຢ້ານມັນລົ້ນພີ່ນ້ອງເອີຍ ເຮົາເລີຍເຮັດຈັ່ງຊີ້ເອົາ. ພີ່ນ້ອງເອີຍ ມາກິນນຳກັນເດີຈ້າ. ເປັນສີຂຽວຄັກເນາະ. ນ້ຳຢານາງສົດໆເນາະ ຢານາງຢູ່ໃນປ່າເນາະ. ສະບາຍດີຈ້າພີ່ນ້ອງ ເຮົາກໍແກງໜໍ່ໄມ້ແລ້ວລຽບຮ້ອຍ. ສະບາຍດີຈ້າປ້າລຸງ. ເດັກໆຫັ້ນອາບນ້ຳມາແລ້ວ ເຫຼືອແຕ່ແມ່ນ້ອຍ ເຮັດວຽກຫຼາຍ ຍັງກໍອາບນ້ຳ. ນັ່ງກິນເທິງເຮືອນ ເອົາໂຕະອອກມາແລ້ວພີ່ນ້ອງເອີຍ. ກາງຄືນ ເອົາກ້ອງກໍໄດ້ ຖ່າຍກໍລົດເຮົາ. ມີຫົກເບິດ ມັນກະປູມີເລີຍເນາະ. ຫຼາຍເລື່ອງຢູ່. ໃໝ່ກັນ ໂອ້ ມັນຊິມີເກັບມາໃໝ່ເບິດເນາະແມ່ເນາະ. ເພິ່ນນາງກໍເກັບຢູ່ເນາະ ແຕ່ໂຕຂຽວອຸ້ມລຸ່ມ. ກະປູແຊບເດ້ກະປູ. ມັນສຸກແລ້ວລູກ ສຸກແລ້ວ. ນີ້ ກະປູເນາະ. ຈັກອັນນັ້ນແຫຼະ ເອົາໂລດບາດນີ້ ສົດກິນບາດນີ້. ມັນຈີຫຼໍກໍ ໜ້ອຍກໍຫາມາພໍດີກິນເລີຍເນາະແມ່ເນາະ. ມາພໍດີພໍດີເລີຍ. ເປັນນ້ຳໜັກຢູ່ບໍ່? ໄອ້ປູນີ້ເນາະ ເບິ່ງມັນຍັງບໍ່ໄດ້ເຂົ້າ. ຫອຍຈູບ. ແຊບເລີຍ ຫອຍຈູບນີ້ ຈູບລະ ບໍ່ຕ້ອງກິນ ຈູບໂລດ. ໝົດທັງກະປູ. ແມງຈີລໍ ພີ່ນ້ອງເອີຍ. ບ້ານເຮົາສ່ຳນີ້ແຫຼະ. ເອົາງ່າຍເລີຍ. ມາແລ້ວ. ບໍ່ໄດ້ອອມ ຢາກອອມຢູ່ ວ່າຊັ້ນ ຫາໜ່ວຍນີ້ ບັກໃຫຍ່ນະ ມາອອມຢາກແຊບ. ອອມເລີຍ ອອມຫອຍ ຫອຍລູກ. ເມື່ອຍຈົນໝົດມື້ມື້ນີ້ພີ່ນ້ອງເອີຍ ລຸກມາກໍພໍດີເຂົ້າປ່າເລີຍ ຫາໜໍ່ໄມ້ຂຸດ ອັນນັ້ນ ແມງຈີລໍເນາະ. ລາໄປກ່ອນເດີພີ່ນ້ອງ ຄລິບນີ້ກໍຝາກກົດໄລ ກົດຕິດຕາມ ກົດກະດິ່ງໃຫ້ຊ່ອງຂອງນ້ອງນັດ ທີວີ.